ໂດຍ. ຄັນຜ່າຕັດນີ້ກໍເບິດເງິນຫຼາຍອີກໄດ໋ພີ່ນ້ອງ ເນາະ. ເຮັດວຽກກໍບໍ່ໄດ້ອີກບາດນີ້ ດົນ. ເຮັດວຽກໜັກກະ ໂດຍ. ໜັກຫຼາຍກໍບໍ່ໄດ້ ກໍຊິໄດ້ຢູ່ແບບໜຶ້ງເຂົ້າໜຶ້ງນ້ຳກໍຊິໄດ້ຢູ່ ແຕ່ວ່າກໍຕ້ອງຜ່ານໄປຈັກເດືອນຈັກຫຍັງພຸ້ນແຫຼະເນາະ. ໂດຍ. ວ່າງ່າຍໆກໍເຮົາບໍ່ຢາກໃຫ້ບາດແຜມັນຕິ່ງຫຼາຍເນາະ. ຍ່າງຫຼາຍກໍບໍ່ໄດ້ບາດ. ໄປປ່າໄປຫຍັງເຮົາບັດ ຖ້າທ່ຽວໄປຫັ້ນໄປນີ້ຕະຫຼອດ. ແມ່ນ ຍ່າງຫຼາຍກໍຊິບໍ່ໄດ້ອີກ. ໂດຍ. ກໍຊິຍາກແດ່ແຫຼະ ກໍຄືຄລິບນີ້ພີ່ນ້ອງເນາະ ນ້ອງບັດໄຊມາກະໃນຄວາມໂຊກຮ້າຍກໍຍັງມີຄວາມໂຊກດີຢູ່ພີ່ນ້ອງເນາະ. ນ້ອງນ້ອຍກໍ ໂດຍ ພໍດີວ່າມີທາງແມ່ເລັກ ເພິ່ນເຫັນຈະໄປກວດ ເພິ່ນກໍເບິ່ງຄລິບຫັ້ນແຫຼະ ເພິ່ນກໍວ່າ ເພິ່ນຝາກເງິນມາໄວ້ໃຫ້ທາງນ້ອງເນາະ ໄວ້ໃຫ້ໄປຫາໝໍ ຫາໝໍໄດ້ເນາະ ຊ່ອຍຄ່າຢົງຄ່າຢາກໍວ່າໄປພີ່ນ້ອງເອີຍ. ເພິ່ນວ່າເພິ່ນຝາກ ແລ້ວແຕ່ນ້ອງບັດໄຊຊິຈັດການ ເພິ່ນໃຫ້ຝາກມາ 1000 ບາດເດີ. ໂດຍ. ກໍຊິມອບໃຫ້ເຈົ້າກ່ອນ. ໂດຍ. ຝາກມາໃຫ້ພີ່ນ້ອງເນາະ 1000 ບາດ ພີ່ນ້ອງ ດັ່ງນັ້ນເນາະ. ໂດຍ. ມີແຕ່ວ່າມອບໃຫ້ເຈົ້າກ່ອນເດີ ແລ້ວກໍຂອບບຸນຂອບຄຸນທາງແມ່ເລັກເພິ່ນເດີ. ໂດຍ. ຂໍຂອບບຸນຂອບຄຸນແມ່ເລັກ ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີແມ່ເດີ. ສາ ເອົາ ມາພີ່ນ້ອງເອີຍ ກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລ້ວກໍຢູ່ທາງຕ່າງປະເທດເນາະ ເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນ ຂໍພົບພໍ້ກັບນ້ອງບັດໄຊອີກແລ້ວພີ່ນ້ອງເອີຍ. ເອົາ ຫຼັງຈາກທີ່ວ່າເມື່ອກີ້ສາວເບວຕົກເປພີ່ນ້ອງເນາະ ກົ້ນຂີ້ທັງພີ່ນ້ອງເອີຍ ຈັກວ່າໄດ້ໄປເອັກຊະເຣຈັກເນາະ ພໍແຮງລະແອວຫັກນີ້ ໂອ້ຍເນາະ ນອນຢູ່ດີລະເປຂາດພີ່ນ້ອງເອີຍເນາະ. ນີ້ແຫຼະ ທຸກສິ່ງທຸກຢ່າງເກີດຂຶ້ນໄດ້ທຸກເມື່ອທຸກຍາມ ອຸບັດຕິເຫດເດ້ນີ້ກະ. ເອົາ ພໍດີວ່າຢູ່ທີ່ນານ້ອງນ້ອຍນີ້ແຫຼະພີ່ນ້ອງ ມື້ນີ້ກໍໄດ້ເນາະ ມາຫານ້ອງເພິ່ນອີກຄືເກົ່າພີ່ນ້ອງເອີຍ ຊິມາຢ້ຽມຢາມເບິ່ງທາງນ້ອງເພິ່ນນີ້ແຫຼະພີ່ນ້ອງເນາະ. ອັບເດດເບິ່ງອາການນ້ອງເພິ່ນວ່າເປັນຈັ່ງໃດແດ່ແລ້ວມື້ນີ້ ເພິ່ນຊິໄປຫາໝົດຫາໝໍບໍ່ພີ່ນ້ອງເນາະ ເພາະວ່າຄັນໄປກະຊິພາໄປພີ່ນ້ອງເນາະ. ເພາະວ່ານ້ອງບັດໄຊກະຊິປຶກສາກັບທາງເຂົາໄອດີຢູ່ພີ່ນ້ອງ ຊິປຶກສານຳບ່າວລີເພິ່ນຢູ່ ເພາະວ່າມື້ນີ້ອ້າຍເພິ່ນກະຊິຂຶ້ນມາຫານ້ອງນ້ອຍຢູ່ ເພິ່ນວ່າຈັກໜ່ອຍນັດກັນຢູ່ທີ່ໃໝ່ພຸ້ນແຫຼະພີ່ນ້ອງເອີຍ. ຕອນນີ້ທາງອ້າຍເພິ່ນຍັງບໍ່ມາ ນ້ອງບັດໄຊກໍເລີຍວ່າພາກັນນັ່ງຫຼິ້ນນອນຫຼິ້ນຢູ່ຖຽງນ້ອງນ້ອຍກ່ອນ ເນາະ ຈັກໜ່ອຍຈັ່ງຊິອອກໄປພີ່ນ້ອງເອີຍ. ຄະແນນວ່ານ້ອງນ້ອຍຍັງບໍ່ໄຄຍັງບໍ່ເຊົາ ແລ້ວກະ ຄະແນນເພິ່ນວ່າຊິໄປກວດອີກພີ່ນ້ອງເນາະ ໄປກວດໄປເຊັກເບິ່ງວ່າຮ່າງກາຍເພິ່ນຫັ້ນນະພີ່ນ້ອງເນາະ ວ່າເປັນແນວໃດແດ່ ວ່າຍັງບໍ່ໄຄບໍ່ຫຍັງ ກະກວດຢູ່ມຸກພຸ້ນແຫຼະພີ່ນ້ອງເນາະ ບ່ອນທີ່ວ່າມັນຈົບເລີຍພີ່ນ້ອງເນາະ. ດຽວຖາມອາການນ້ອງເພິ່ນກ່ອນຊະພີ່ນ້ອງເນາະ ເປັນແນວໃດແດ່ ມາ. ສະບາຍດີເດີນ້ອງນ້ອຍເດີ. ສະບາຍດີ. ມົດແດງຄົບເລີຍ ເຈັບໆ ກິນນີ້ ຈັກມັນມາແຕ່ໃສ? ມົດແດງ ມັນລົງມາແຕ່ ເອົາ ບ້ານເຈົ້າເອີ້ນມົດຫຍັງ? ມົດສົ້ມ. ມົດສົ້ມ. ແມ່ນ. ມົດແດງກໍຄືມົດແດງໄຟ. ມົດສົ້ມບໍ່? ເອີຍ ຂ້ອຍຜິດກໍໄດ້ຊະ ມັນເຂົາເອີ້ນມົດແດງກັນແບບໜຶ່ງເນາະ ມົດແດງດິນເນາະ. ມົດແດງອັນນັ້ນແຮ່ງຊິຄົບເປັນຕຸ່ມເນາະ. ນີ້ມັນ ມົດແດງໄຟ ຄັນ ມົດແດງມັນຄົບເດ້. ອັນນີ້ມັນເຈັບ ອັນຄົບແລ້ວຍ່ຽວແຊນ. ແສບພ້ອມ. ນີ້ເດ້. ນີ້ ໂອ້ຍ ຂັບລົດລຸຍແຮງອີ່ຫຼີເນາະ. ຂ້ອຍລືມເອົານີ້ໃສ່ເລີຍເດ້ນີ້ເນາະ ນ້ຳມັນຫຼຸດອອກພີ່ນ້ອງເອີຍ. ໜຶ່ງ ລືມເລີຍ ໃສ່ໄດ້ບໍ່? ບໍ່ໃສ່ພຸ້ນຂີ້ຮ້າຍ ມີແຕ່ເຫຼັກເດີ ຢ້ານມັນເຫ່ຍອີກເນາະ. ເອົາກາວມາຢອດໃສ່. ມັນເງີງນະ. ມັນບໍ່ມີປ່ຽນບໍ່ຊະ? ບໍ່ຮູ້ຄືກັນ ຕ້ອງໄດ້ຊື້ກາວມາຢອດໃສ່ຊະ. ເອີ ນີ້ບໍ່ໄດ້. ດຽວມັນຊິເຫ່ຍອອກຊື່ໆ. ກໍໃສ່ທາງນັ້ນໄດ້ບໍ່? ບໍ່ໄດ້ແລ້ວ. ໃສ່ທາງນັ້ນໄດ້ກໍທາງນີ້ ອັນນັ້ນກໍຫຼຸດ ຫຼຸດຄືກັນ. ໂຕນີ້ແຮງຫຼຸດໂຕນີ້ ແມ່ນບໍ່? ມັນຊື້ມາຫາມີຢູ່ ມີຄົບ ເທື່ອມັນໃສ່ໄດ້ນະ. ບໍ່ຖືກເບື້ອງມັນເນາະ. ບໍ່ຖືກເບື້ອງ ບໍ່ຖືກ ບໍ່ຖືກ. ມັນຕ້ອງມີເບື້ອງມັນອີກເດ້. ແປັບໜຶ່ງເດີ. ມັນບໍ່ຖືກເບື້ອງພີ່ນ້ອງເອີຍ ຕ້ອງມີເບື້ອງເພິ່ນໂດຍສະເພາະ. ແບບນີ້ກໍບໍ່ໄດ້ຫັ້ນນະ ໝົດສົມນີ້. ໂອ້ຍ ຢູ່ຄວາຍມັນບໍ່ໄດ້ ບໍ່ໄດ້ ໄວ້ກ່ອນ. ໄດ້ກິນເປັບຊີບໍ່? ມາ ບໍ່ຮ້ອນ. ໃຫ້ບ່ອນຢູ່ບ່ອນໃໝ່ບໍ່? ໝົດບໍ່ໄດ້ບໍ່? ຢູ່ໃສດີວະ? ກັດທາງແລ້ວກິນ. ຮ້ອນຊ້ຳ. ໄປຮົ່ມພຸ້ນບໍ່? ຮົ່ມຫ້ອງນ້ຳບໍ່? ນີ້ນັ່ງກາງນີ້ກໍໄດ້. ມາພີ້ມາ. ເຮີ້ຍ ກິນໜໍ່ກ້ວຍ. ຜູ້ຮອດບ່ອນຊິລົມກັນພີ່ນ້ອງເອີຍ. ຜູ້ບໍ່? ເຢັນໆບໍ່? ນີ້ຕັ້ງກັນເອົາມານັ່ງນີ້. ຊ່ວງນີ້ກໍຊິບໍ່ຄ່ອຍເຫັນເຮັດຫຍັງພີ່ນ້ອງເອີຍເນາະ ເພາະວ່ານ້ອງເພິ່ນບໍ່ແຂງແຮງແດ່. ຄັນຊິໃຫ້ຫິ້ວນ້ຳອີກຈັກໜ້ອຍ FC ຊິດ່າຫົວພີ່ນ້ອງ. ມືດບໍ່? ຮະ? ນີ້ຄືສະທ້ອນ ປິ່ນພຸ້ນ. ບໍ່ໄດ້ ບໍ່ໄດ້. ເອົາມາຂ້າງພີ້ມາ. ມັນມືດ ມັນຫາມຸມຍາກພີ່ນ້ອງ. ເຮັດວຽກກໍຄືຊິບໍ່ໄດ້ດອກເນາະ. ໂດຍ. ເຈົ້າ FC ເພິ່ນຊິຮ້າຍອີກພີ່ນ້ອງເນາະ ເພິ່ນເຈັບເປັນຢູ່ ສະພາບເພິ່ນເຮັດວຽກເຮັດງານວ່າ. ໂດຍ. ເຮົາມີແຕ່ເຮົາກໍຊິຢືນຖາມໄຖ່ນ້ອງເພິ່ນນີ້ແຫຼະພີ່ນ້ອງເນາະ. ໂດຍ. ເປັນແນວໃດສະອາການ? ກະເຈັບຢູ່ ເຮົາກິນຮາກໄມ້ເດ້ ເພິ່ນກໍບອກຢູ່ວ່າ ຈັກມື້ສອງມື້ມັນຈັ່ງຊິເຈັບຢູ່ ເພິ່ນກໍແບບນ້ຳຮ້ອນກັບອັນນ່າ ແບບຫຍັງ ເຮົາເປັນນະ ມັນຊິຫຍັງ ເຂົາເຈົ້າວ່າ ກັນບໍ່? ແມ່ນແຫຼະ ມັນຊິຫຸ່ມໆນະ ມັນຊິ ຈັກຊິວ່າແບບໃດ. ກະເຈັບຢູ່. ຍັງເຈັບຢູ່ຕິ? ໂດຍ. ກິນຮາກໄມ້ລົງໄປແລ້ວກໍເຈັບ. ສະຫຼຸບເລີຍຊິກິນຮາກໄມ້ພັງເບິ່ງອີກກ່ອນບໍ່ ຄືວ່າ? ໂດຍ ກິນຮາກໄມ້ພັງ ປະມານຈັກມື້ເພິ່ນວ່າ? ຫຼາຍມື້ເຕີບແລ້ວ ແຕ່ບາງຄົນກໍເຫັນເຂົາເຈົ້າວ່າ ເຫັນລາວວ່າ ບາງຄົນກໍບໍ່ກິນ ບໍ່ທັນໄດ້ຮອດເດືອນ ລາວວ່າກໍເຊົາ ລາວວ່າ. ກໍເປັນເດືອນພຸ້ນນະ. ບໍ່ຮອດຊ້ຳ. ບໍ່ຮອດເດືອນກໍເປັນທິດພຸ້ນແຫຼະເນາະ ບໍ່ຕ່ຳກວ່າທິດ. ໂດຍ. ຈຶ່ງຊິເຫັນຜົນ. ໂດຍ. ເພາະວ່າ FC ຫຼາຍຄົນເພິ່ນກໍວ່າບໍ່ຢາກໃຫ້ກິນຮາກໄມ້ນີ້. ເຮົາມາໃສ່ໄປອ່ານເບິ່ງຄອມເມັນພີ່ນ້ອງເນາະ ເພິ່ນວ່າບໍ່ຢາກໃຫ້ນ້ອງນ້ອຍກິນຮາກໄມ້ຫຼາຍ ເພິ່ນວ່າ ຄັນແນວທາງທີ່ດີໄປກວດ ຄັນວ່າເຫັນວ່າມັນເປັນກ້ອນ ແລ້ວໄປເອໂກເບິ່ງວ່າມັນນະເປັນກ້ອນໃຫຍ່ສ່ຳໃດ ແລ້ວໄປຜ່າຕັດອອກ ຄືຈົບ ເພິ່ນວ່າ. ໂດຍ. ຄັນກິນຮາກໄມ້ຫຼາຍຄືເວົ້າແຫຼະພີ່ນ້ອງ ມັນຊິສະສົມ ແລ້ວມັນຊິ ໂດຍ ມັນຊິເປັນອັນນັ້ນຢູ່ ມາໄຂຫຼັງ. ໂດຍ. ຂີ້ຝຸ່ນເນາະ ເສດຂີ້ຝຸ່ນ. ແມ່ນ ເພາະວ່ານ້ອງເພິ່ນກໍຍັງນ້ອຍ ກະເວົ້າງ່າຍໆ ກະຄືນ້ອງເພິ່ນກໍຢາກຜ່າຕັດປານໃດຫັ້ນແຫຼະເນາະ ຄັນວ່າມັນເຊົາ. ແມ່ນແຫຼະ. ບໍ່ມີໃຜດອກພີ່ນ້ອງເອີຍ ບໍ່ມີໃຜຢາກຜ່າຕັດດອກ. ສົມມຸດວ່າກິນຮາກໝອກຮາກໄມ້ຮາກຢາໄປ ອັນນັ້ນມັນດີມັນເຊົາ ເພິ່ນກໍຢາກກິນຢາເອົາ. ໂດຍ. ຄັນຜ່າຕັດນີ້ກໍເບິດເງິນຫຼາຍອີກໄດ໋ພີ່ນ້ອງເນາະ. ເຮັດວຽກກໍບໍ່ໄດ້ອີກບາດນີ້ ດົນ. ເຮັດວຽກໜັກກະ ໂດຍ. ໜັກຫຼາຍກໍບໍ່ໄດ້ ກໍຊິໄດ້ຢູ່ແບບໜຶ້ງເຂົ້າໜຶ້ງນ້ຳກໍຊິໄດ້ຢູ່ ແຕ່ວ່າກໍຕ້ອງຜ່ານໄປຈັກເດືອນຈັກຫຍັງພຸ້ນແຫຼະເນາະ. ໂດຍ. ເວົ້າງ່າຍໆ ກໍເຮົາບໍ່ຢາກໃຫ້ບາດແຜມັນຕິ່ງຫຼາຍເນາະ. ຍ່າງຫຼາຍກໍບໍ່ໄດ້ບາດ. ໄປປ່າໄປຫຍັງ ເຮົາແບບທ່ຽວໄປຫັ້ນໄປນີ້ຕະຫຼອດ. ແມ່ນ ຍ່າງຫຼາຍກໍຊິບໍ່ໄດ້ອີກ. ໂດຍ. ກໍຊິຍາກແດ່ແຫຼະພີ່ນ້ອງເອີຍ ຂີ່ລົດກໍບໍ່ໄດ້ອີກ. ໂດຍ. ຈະຕ້ອງ ເວົ້າງ່າຍໆ ກໍຢູ່ແຕ່ນາ ສົມມຸດຢູ່ນາກໍຢູ່ແຕ່ນາ. ໂດຍ. ອັນຊິຢູ່ເຮືອນກໍຢູ່ເຮືອນ. ໂດຍ. ຄັນໄປປາດມາກໍຊິຍາກອີກພີ່ນ້ອງເອີຍເນາະ. ໂດຍ. ກໍຈັກຊິແນວໃດພີ່ນ້ອງເອີຍ ແຕ່ວ່າສຳລັບນ້ອງພອນໄຊກໍວ່າຢາກພາເພິ່ນໄປກວດອີກຫັ້ນແຫຼະພີ່ນ້ອງເນາະ ໄປກວດໄປຫຍັງເບິ່ງ. ເພາະວ່າມື້ນີ້ຄັນວ່າອ້າຍລີມາກໍຊິປຶກສາເພິ່ນເບິ່ງ ປຶກສາຖາມທາງອ້າຍເພິ່ນເບິ່ງວ່າ ຄັນວ່າເຈົ້າຊິຢາກໄປກວດຢູ່ມຸກນີ້ ເພິ່ນຊິພາໄປໄດ້ບໍ່ຫັ້ນນະ. ໂດຍ. ຖາມເພິ່ນລອງເບິ່ງ ຄັນວ່າອ້າຍລາວວ່າຮັບປາກວ່າຊິພາໄປ ກະ ໂດຍ ລອງໄປກວດເບິ່ງ ຮາກໄມ້ນີ້ ເພາະວ່າຄັນກິນນະ ມັນໄດ້ພັງເບິ່ງອີກເປັນທິດຫັ້ນນະ. ໂດຍ. ຢ້ານມັນ ສົມມຸດວ່າມັນອັນບໍ່ເຊົາພຸ້ນ ເພິ່ນຊິເວົ້າໃສ່ເຮົາອີກເດ້ວ່າ ຄືບໍ່ພານ້ອງໄປອັນໂລດ ຍັງຊິຖ້າກິນຮາກໝົງຮາກໄມ້ອີກຫັ້ນນະ. ແປວ່າມັນກໍມີທັງຂໍ້ດີ ແລະກໍຂໍ້ເສຍ. ໂດຍ. ຄັນວ່າມັນເປັນຫຍັງມາແຮງອີກ ເພິ່ນກໍຊິໂທດເຮົາອີກວ່າບໍ່ພານ້ອງໄປແຕ່ທີແລກ ວ່າຊັ້ນຊະ. ໂດຍ. ໄປບໍ່? ເອົາ ສົມມຸດວ່າອັນນັ້ນນີ້ ໄປກວດບໍ່? ເອົາ ໄປຢູ່ ໄປກວດ ເຂົາວ່າໄປປາດ ບໍ່ຢາກໄປແລ້ວ. ເຂົາວ່າປາດແລ້ວບໍ່ຢາກປາດ. ໂດຍ. ຢາກໄປກວດອີກເທື່ອໜຶ່ງ. ໂດຍ. ໄປກວດ ເວົ້າງ່າຍໆ ກໍເພື່ອຄວາມແນ່ນອນ ເພື່ອຄວາມໝັ້ນໃຈເນາະ. ໂດຍ. ເຮົາໄປປາດ ບາດນີ້ເຮົາບັດເຮັດວຽກບໍ່ໄດ້ ຍ່າງຫຼາຍເຮົາກໍບໍ່ໄດ້ບາດ. ຄິດຢ້ານອັນ ຄັນປາດມາແລ້ວ ຄິດເຫັນວ່າຢ້ານມັນໄປໃສມາໃສບໍ່ໄດ້ ໂດຍ ເຮັດວຽກກໍບໍ່ໄດ້. ໂດຍ ກໍແມ່ນຢູ່ໂຕນີ້ພີ່ນ້ອງເອີຍ ມາໄດ້ກໍມັນຕ້ອງໃຊ້ເວລາເປັນເດືອນນະ. ໂດຍ. ປະມານຕ່ຳສຸດປະມານເດືອນສອງເດືອນ ເພິ່ນຈັ່ງຊິໃຫ້ເຮົາຍ່າງເຮົາຫຍັງ. ໂດຍ. ແລ້ວບັດນີ້ໜຶ່ງ ຄ່າໃຊ້ຈ່າຍພີ່ນ້ອງເນາະ ອັນຫຼັກໆເລີຍນີ້ຕ້ອງມີຄ່າໃຊ້ຈ່າຍ ຄັນເອົາໄປຜ່າຕັດນີ້ບໍ່ຕ່ຳແຫຼະ 10 ກວ່າລ້ານ. ໂດຍ. ສະເພາະຄ່າຜ່າຕັດໄດ໋ພີ່ນ້ອງເອີຍເນາະ ຄ່າເຂົ້າຫ້ອງຜ່າຕັດ ຄ່າກິນຄ່າຢູ່ ໄລ່ລວມໆຫັ້ນນະພີ່ນ້ອງເນາະ. ລວມໆປະມານ 10 ລ້ານບວກນະພີ່ນ້ອງເອີຍ 10 ລ້ານກີບນີ້ນະ ປະມານ 20,000 30,000 ພຸ້ນແຫຼະ ເຮົາໄປຜ່າຕັດ. ໂດຍ. ກໍເກືອບໄດ້ຫຼັງຄາເຮືອນພຸ້ນແຫຼະພີ່ນ້ອງເອີຍເນາະ ຫຼັງຄາເຮືອນກໍປະມານ 4-5 ໝື່ນ ພໍ່ຊ່າງວ່າ ຄົບຈົບ. ແຕ່ວ່າຄັນແນວວ່າເຈັບແຮງອີ່ຫຼີກໍ ຫ້ວຍ ກໍໄປກວດໄປຫຍັງຫັ້ນແຫຼະ ເອົາຊີວິດຄືເວົ້າຫັ້ນແຫຼະ. ໂດຍ. ເອົາຊີວິດໄວ້ກ່ອນພີ່ນ້ອງເນາະ ເຮືອນຊານ ໂດຍ ຄັນມັນບໍ່ໄດ້ອີ່ຫຼີກໍຢ່າມັນ ຂໍແຕ່ເຮົາຢູ່ດີມີແຮງເນາະ. ໂດຍ. ຄັນວ່າຊິໄປກະ ຄັນອ້າຍລີລາວພາໄປກະງົບນຳອ້າຍນີ້ແຫຼະ ຄັນວ່າທາງອ້າຍລີເພິ່ນບໍ່ມີຫັ້ນນະ. ໂດຍ. ແລ້ວບາງເທື່ອເພິ່ນເຂົ້າມາມື້ນີ້ ບາງເທື່ອເພິ່ນມີຂ່າວດີຂ່າວຫຍັງມາແຈ້ງ ກະ ໂດຍ ກະຍັງບໍ່ຮູ້ພີ່ນ້ອງເອີຍ ແຕ່ວ່າຝາກຟັງເບິ່ງນຳກັນ ລຸ້ນວ່າຊັ້ນຊະ. ໂດຍ. ນ້ອງບັດໄຊກະຊິໄປຖາມເພິ່ນ ອ້າຍເພິ່ນຢູ່ພີ່ນ້ອງເນາະ ເລື່ອງນີ້ແຫຼະ ເລື່ອງນ້ອຍ ເລື່ອງເຮືອນເລື່ອງຊານນຳແດ່ພີ່ນ້ອງເອີຍ ວ່າງ່າຍເພິ່ນມີງົບມີຫຍັງເຂົ້າມາຢູ່ບໍ່. ເອົາ ກະຄືຄລິບນີ້ພີ່ນ້ອງເນາະ ນ້ອງບັດໄຊມາກະໃນຄວາມໂຊກຮ້າຍ ກໍຍັງມີຄວາມໂຊກດີຢູ່ພີ່ນ້ອງເນາະ ນ້ອງນ້ອຍກະ ໂດຍ ພໍດີວ່າມີທາງແມ່ເລັກ ເພິ່ນເຫັນຈະໄປກວດ ເພິ່ນກໍເບິ່ງຄລິບຫັ້ນແຫຼະ ເພິ່ນກໍວ່າໃຫ້ຄະລຳໜໍ່ໄມ້. ໂດຍ. ແລ້ວກໍຫຍັງນໍ ລືມອີກແລ້ວພີ່ນ້ອງເອີຍ ມີຫຼັກໆຄືໜໍ່ໄມ້ ແລ້ວກໍພວກຂອງດອງບໍ່ໃຫ້ກິນເພິ່ນວ່າ. ໂດຍ. ສຸລານີ້ຂອງດອງເລີຍເປັນໂຕຫຼັກ. ແມ່ນ ຄັນແນວວ່າເຮົາໄປປາດມານີ້ ຄະລຳຫຼາຍຢ່າງ. ໄດ້ແບບ ໄປປາດມານີ້ ສົ້ມຕຳອີ່ຫຍັງນີ້ກິນບໍ່ໄດ້. ໂດຍ ເຮົາບັດ ໃນຂອງມັກຊ້ຳຕິ. ໂດຍ. ນັ້ນແຫຼະ ກະມາ ເພິ່ນຝາກເງິນມາໄວ້ໃຫ້ທາງນ້ອງເນາະ ໄວ້ໃຫ້ໄປຫາໝໍ ຫາໝໍແຫຼະເນາະ ຊ່ອຍຄ່າຢົງຄ່າຢາກໍວ່າໄປພີ່ນ້ອງເອີຍ ເພິ່ນວ່າ ເພິ່ນຝາກ ແລ້ວແຕ່ນ້ອງບັດໄຊຊິຈັດການ ເພິ່ນໃຫ້ຝາກມາ 1,000 ບາດເດີ. ໂດຍ. ກໍຊິມອບໃຫ້ເຈົ້າກ່ອນ. ໂດຍ. ຝາກມາໃຫ້ພີ່ນ້ອງເນາະ 1,000 ບາດ ກະທີແລກເພິ່ນວ່າຊິໃຫ້ນ້ອງບັດໄຊຫາ ເພິ່ນຝາກມາຕັ້ງແຕ່ມື້ນ້ອງບັດໄຊອັນຂຶ້ນເຊໂປນພຸ້ນແຫຼະພີ່ນ້ອງເນາະ ມື້ຊິລົງມາແຕ່ເຊໂປນ ບໍ່ແມ່ນຂຶ້ນ ມື້ຊິລົງມາແຕ່ເຊໂປນແລ້ວເພິ່ນວ່າຊິໃຫ້ນ້ອງບັດໄຊນີ້ໄວ້ຊື້ກັບເຂົ້າໃຫ້ອ້າຍທີມງານສູ່ກັນກິນ ວ່າຊັ້ນຊະ. ແລ້ວບາດນີ້ນ້ອງບັດໄຊສົ່ງບອກເພິ່ນມື້ເຊົ້ານີ້ວ່າ ເງິນທີ່ແມ່ຝາກມາຫາຍັງຢູ່ນຳລູກເດີ ວ່າ ຄືນ້ອງບັດໄຊນີ້ບໍ່ຮູ້ວ່າຊິໄດ້ຂຶ້ນເຊໂປນມື້ໃດພີ່ນ້ອງເນາະ. ແລ້ວນີ້ນ້ອງບັດໄຊກໍຖາມແມ່ເພິ່ນວ່າໃຫ້ເຮັດແນວໃດບໍ່ ແລະແມ່ເພິ່ນວ່າ ຊັ້ນເອົາແນວນີ້ ເພິ່ນວ່າໃຫ້ 1,000 ບາດນີ້ເອົາໄປໃຫ້ນ້ອງນ້ອຍກ່ອນ ໂດຍ ໄປໄວ້ອັນ ໄປຫາໝົງຫາໝໍຫັ້ນແຫຼະພີ່ນ້ອງເນາະ. ໂດຍ ໄວ້ຊ່ອຍນ້ອງເພິ່ນ ເວົ້າງ່າຍໆກໍໄດ້. ແລ້ວກະຄັນວ່ານ້ອງບັດໄຊໄດ້ຂຶ້ນໄປອີກ ເພິ່ນກະຊິພິຈາລະນາອີກເທື່ອໜຶ່ງພີ່ນ້ອງ ເລື່ອງນັ້ນເນາະ. ໂດຍ. ມີແຕ່ວ່າມອບໃຫ້ເຈົ້າກ່ອນເດີ ແລ້ວກະຂອບບຸນຂອບຄຸນທາງແມ່ເລັກເພິ່ນເດີ. ໂດຍ. ຂໍຂອບບຸນຂອບຄຸນແມ່ເລັກ ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີແມ່ເດີ ສາທຸ. ສາທຸ. ເອົາ ທາງນ້ອງພັດໄຊກໍຕ້ອງຂໍຂອບບຸນຂອບຄຸນເດີ ທາງແມ່ເລັກ ທີ່ໃຫ້ລູກເປັນສະພານບຸນມາໂດຍຕະຫຼອດເນາະ ຕັ້ງແຕ່ເຮືອນນ້ອງສາຍຟ້າພຸ້ນແຫຼະ ແລກໆ ກໍຈົນເຖິງປັດຈຸບັນ ພີ່ນ້ອງເນາະ. ທາງແມ່ເພິ່ນກໍຊົດກໍຊ່ອຍມາ ກໍໃຫ້ເງິນເຕີມນ້ຳມັນມາໂດຍຕະຫຼອດ ພີ່ນ້ອງເອີຍເນາະ. ລ່າສຸດນີ້ກໍເພິ່ນກໍຝາກມາໃຫ້ນ້ອງພັດໄຊກັບສາວເບວຢູ່ ພີ່ນ້ອງເນາະ. ແລະກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີແມ່ເດີ. ຂຶ້ນເໜືອລົງໃຕ້ກໍໃຫ້ຕະຫຼອດປອດໄພ ມີແຕ່ຄົນຮັກຄົນແພງ ສາທຸ. ລູກກໍມີແຕ່ຄຳອວຍພອນນີ້ແຫຼະໃຫ້ເນາະ ໂດຍ ບໍ່ມີຫຍັງຕອບແທນ. ໂດຍ ເພາະວ່າມື້ວານນີ້ກະເປັນວັນເກີດຂອງພໍ່ລຸງ ຄືວ່າຜົວເພິ່ນວານນີ້. ໂດຍ ຈັ່ງໃດກໍສຸກສັນວັນເກີດເດີພໍ່ລຸງເດີ ໃຫ້ຢູ່ດີມີແຮງເດີ. ໂດຍ ຢ່າເຈັບຢ່າຈົນເນາະ. ພວກລູກໆຫຼານໆກໍບໍ່ມີຫຍັງໃຫ້ແຫຼະ ມີແຕ່ຄຳອວຍພອນໃຫ້ນີ້ແຫຼະເດີ. ເພາະວານນີ້ກະທີແລກວ່າຊິຂຶ້ນໄປຫາສາຍຟ້າ ແຕ່ວ່າບໍ່ໄດ້ຂຶ້ນ ມັນຄ່ຳວານນີ້ເນາະ. ໂດຍ ຝົນຕົກກໍຢູ່ກັບນ້ອງນ້ອຍ ຢູ່ກັບນ້ອງນ້ອຍຈົນ ຈົນມືດ. ແມ່ນ ພີ່ນ້ອງເອີຍ ແລ້ວກໍໄປສົ່ງນ້ອງເພິ່ນຢູ່ຈີນໃໝ່ ແລ້ວກໍໄປສົ່ງນ້ອງເພິ່ນຢູ່ພຸ້ນ ພີ່ນ້ອງ ທາງແວ່ເມືອເຮືອນເນາະ. ໂດຍ ກໍນັ້ນແຫຼະ ມີແຕ່ວ່າຊິເກັບໄວ້ໃຫ້ນ້ອງເພິ່ນ ບາງເທື່ອໄປຫາໝົດຫາໝໍເນາະ. ໂດຍ ເຮົາກໍຊິເອົາເງິນໂຕນີ້ແຫຼະໃຊ້ຈ່າຍ ພີ່ນ້ອງເອີຍ. ຄະແນນວ່າ ໂດຍ ຄະແນນວ່າບໍ່ມີອີ່ຫຼີກໍຊິ ເງິນໂຕ 4,000 ບາດນີ້ກໍລວມກັນພໍດີເປັນ 5,000 ອັນນີ້ເດີ. ໂດຍ ເງິນເຈົ້ານຳອ້າຍນີ້ 5,000. ໂດຍ ສົມມຸດວ່ານ້ອງບັດໄຊພານ້ອງເພິ່ນໄປຫາໝົດຫາໝໍ ກໍຊິຈົດໄວ້ ພີ່ນ້ອງເນາະ ກໍເບິດເທົ່າໃດເທົ່າໃດ ເຮົາຊື້ຫຍັງຊື້ຫຍັງ ໄປຫາໝໍເບິດເທົ່ານີ້ເທົ່ານີ້ ຄ່າເດີນຖອກເດີນທາງ ມັນມີຢູ່ແລ້ວ ພີ່ນ້ອງເນາະ. ໂດຍ ນັບແຕ່ຄ່າໃຊ້ຈ່າຍກິນຢູ່ນ້ອງເພິ່ນ ສົມມຸດວ່າໄດ້ໄປກວດນີ້ ມັນຕ້ອງມີຢູ່ແລ້ວ ຄ່າເດີນທາງວ່າຊັ້ນຊະ. ຄ່າເດີນທາງ ຄ່າກິນຄ່າຢູ່ ສົມມຸດວ່າໄດ້ນອນອີກກໍແຮ່ງຊິເບິດຫຼາຍອີກ ພີ່ນ້ອງເອີຍ. ແຕ່ວ່າເຮົາກໍ ສົມມຸດວ່າໄປກວດຢູ່ມຸກນີ້ ເຮົາກໍຕ້ອງໄປແຕ່ເຊົ້າ ພີ່ນ້ອງເອີຍ ໄປແລ້ວກໍເຮົາຮູ້ຜົນກວດ ແລ້ວກໍເຮົາກໍມາ ມາ ສົມມຸດວ່າເພິ່ນວ່າເປັນກ້ອນເບົ້າແທ້ ເປັນກ້ອນເບົ້າອີ່ຫຼີ ມັນໃຫຍ່ສ່ຳໂປ້ມືແລ້ວ ເຮັດແນວໃດກໍກິນຢາກໍບໍ່ມີສິດເຊົາ ມີແຕ່ຕ້ອງໄດ້ຜ່າຕັດຢ່າງດຽວ ເຮົາກໍຕ້ອງມາຕັ້ງຫຼັກຢູ່ບ້ານກ່ອນ. ໂດຍ ມາພິຈາລະນາ ມາຕັ້ງຫຼັກຢູ່ບ້ານວ່າເຮົາຊິເຮັດແນວໃດຕໍ່ ພີ່ນ້ອງເນາະ ວ່າຊິປາດບໍ່ ຄືວ່າເຮັດແນວໃດ ກໍຍັງເວົ້າໄປກ່ອນບໍ່ໄດ້ ພີ່ນ້ອງເນາະ. ຄະແນນວ່າປາດ ຄະແນນວ່ານ້ອງເພິ່ນບໍ່ມີເງິນມີຄຳອີ່ຫຼີ ກໍຈຳເປັນ ແລະ ແລ້ວແຕ່ນ້ອງເພິ່ນຊິຫາທາງ ພີ່ນ້ອງເນາະ. ຄືນ້ອງບັດໄຊນີ້ກະ ຄັນມີຜູ້ຫຼັກຜູ້ໃຫຍ່ຊົດຊ່ອຍເຂົ້າມາກະດີ ພີ່ນ້ອງເນາະ ກະບຸນ ສາທຸນຳ. ເອີຍ ຄັນວ່າບໍ່ມີອີ່ຫຼີກະ ໂອ້ຍ ໝູໝາກາໄກ່ນີ້ກະຊິໄດ້ຈັບຂາຍອີ່ຫຼີແຫຼະ ພີ່ນ້ອງເນາະ. ເອົາ ຄັນບໍ່ຂາຍກະໂຕແລ້ວກະຊິເຈັບທໍລະມານ ກະຄຸຍກັນ ໂດຍ ກັບພໍ່ກັບແມ່ເດີ. ໂດຍ ເປັນຕ້ອງໄດ້ຂາຍແຫຼະ ອັນໃດ ຈຳເປັນ ທີ່ພໍໄດ້ຂາຍກະ ອັນໃດທີ່ພໍມີ ງົວຄວາຍບໍ່ ທີ່ວ່າພໍມີພໍຊິໄດ້ຄ່າສົງຮັກສາ ຄັນວ່າບໍ່ມີຜູ້ຊ່ອຍອີ່ຫຼີຫັ້ນນະ. ໂດຍ ສົມມຸດວ່າໄດ້ຜ່າຕັດອີ່ຫຼີ ມີແຕ່ຄິດເອົາຫັ້ນແຫຼະ ເພາະວ່າຊີວິດເຈົ້າເດ້. ແມ່ນແຫຼະ ກໍຖາມພໍ່ຖາມແມ່ວ່າເຮັດແນວໃດ ຄືວ່າຊິໄປຫາ ບໍ່ຢາກຂາຍອັນງົວຄວາຍ ບໍ່ຢາກກູ້ໜີ້ຢືມສິນ ກໍມີພີ່ນ້ອງບໍ່ ພີ່ນ້ອງຜູ້ໃດຜູ້ເພິ່ນພໍມີແດ່ກໍໄປຢືມເພິ່ນ. ໂດຍ ແລ້ວກໍຫາໃຊ້ເພິ່ນ. ໂດຍ ກັນນັ້ນແຫຼະ ພີ່ນ້ອງເອີຍ. ເພາະວ່າໄປກວດມັນກະເງິນ 5,000 ນີ້ ນ້ອງບັດໄຊກໍບໍ່ຮູ້ວ່າຊິພໍຫຼືບໍ່ ຖ້າຫາກວ່າຄ່າເດີນຖອກເດີນທາງເຮົາຫັ້ນນະ. ໂດຍ ແຕ່ວ່າອ້າຍຖາມແມ່ອ້າຍມື້ຄືນນີ້ຫາ ລາວເວົ້າວ່າ ອັນຄ່າໄປກວດໄປເອັກຊະເຣນີ້ບໍ່ແພງພຸ້ນນະ ປະມານບໍ່ເກີນ 2-3 ພັນບາດດອກພຸ້ນນະ. ໂດຍ ແຕ່ວ່າ ດຽວນີ້ຊິເທົ່າໃດເນາະ ດຽວນີ້ເນາະ. ເອີ ກໍບໍ່ຮູ້ວ່າແຕ່ກີ້ຫັ້ນນະ ແຕ່ວ່າດຽວນີ້ ໂດຍ ປັດຈຸບັນນີ້ກໍບໍ່ຮູ້ວ່າຊິເທົ່າໃດ ແຕ່ວ່າເຫັນ FC ເພິ່ນຄອມເມັນມາຢູ່ວ່າບໍ່ເກີນ 2-3 ພັນບາດຄືກັນເພິ່ນວ່າ. ໂດຍ ແມ່ນຢູ່ ພີ່ນ້ອງເອີຍເນາະ. ສົມມຸດວ່າຄ່າກວດໄລ່ສູງໄວ້ເນາະ 3,000 ເອົາ ເບິດໄປ 3,000 ຄ່າຕວດຄ່າເອັກໂກ ບັດນີ້ກິນຢູ່ອີກ. ໂດຍ ກິນກໍບໍ່ເກີນ ເຮົາໄປດຳຄາບໜຶ່ງນະ ພີ່ນ້ອງ ບໍ່ເກີນ 1,000-2,000 ບາດໜຶ່ງຕິ ຄ່ານ້ຳມູກນ້ຳມັນອີ່ຫຼີ ກໍຕ້ອງ ເຮົາກໍຕ້ອງໄດ້ໃຫ້ ພີ່ນ້ອງເນາະ. ໂດຍ ຕ້ອງໄດ້ໃຫ້ອ້າຍເພິ່ນຫັ້ນແຫຼະ ພີ່ນ້ອງເອີຍ ຄັນໃຫ້ວ່າເພິ່ນພາໄປ. ແຕ່ວ່າຟັງເບິ່ງກ່ອນເນາະ. ໂດຍ ມື້ນີ້ ຟັງເບິ່ງກ່ອນ ຟັງເບິ່ງອີກມື້ນີ້ບໍ່? ໂດຍ ເພາະຕອນນີ້ຫາບໍ່ໄດ້ເຈັບແຮງປານໃດ. ບໍ່ ພໍດີວ່າທາງຫຸ່ມນີ້ນະ. ເອີ ແບບ ຕາມອາການທີ່ເພິ່ນກິນຢາຕົ້ມ. ໂດຍ ຄັນວ່າບໍ່ໄຫວອີ່ຫຼີກະບອກໄດ້ ບໍ່ແມ່ນຊິວ່າຢ້ານເສຍເງິນໄດ໋ເນາະ. ໂດຍ ບໍ່ເປັນໄດ໋ນີ້ ມັນອັນຕະລາຍຢູ່ພີ່ນ້ອງເອີຍ. ຄັນວ່ານະ ຄັນເຈັບແຮງແລ້ວເລືອດອອກຫຼາຍຄືແມ່ອ້າຍຫາ ຄັນໄປໂຮງໝໍບໍ່ທັນນະ ຮຽບຮ້ອຍ ຍັງແຕ່ຊື່. ໂດຍ ເຈົ້າເພິ່ນຈະຄືເຈົ້າຫັ້ນແຫຼະ ແຮງຍ່າງອັນເມືອບ້ານ ຍ່າງໄປຍ່າງມາ ພີ່ນ້ອງເອີຍ. ຫຼາຍກິໂລເຕີບ. ແມ່ນ ແມ່ນ້ອຍ. ໂດຍ ຄືມື້ເຊົ້ານີ້ກໍຄືວ່າເຊົາເມື່ອຍເທົ່າໃດເທື່ອບໍ່? ໂດຍ ເຈົ້າໄປນຳສາວວ່າ ໃຊ່ວ່າມາທາງນີ້ບໍ່? ວ່າຊິນັ່ງທາງໃນກໍຂາບ່ອນເຈົ້າເຊົາເມື່ອຍເດ້ ວ່າຊິນັ່ງ ຢືນນະ ຢືນ ຂາລັດອ້າຍບໍ່? ໂດຍ ວ່າໃຊ່ບໍ່ມາບໍ່? ຢືນທາງນັ້ນກໍໄປອີກ ໄປຮອດນັ້ນກໍນັ່ງສາມສີ່ບ່ອນນຳສາວ. ແມ່ບໍ່ໄດ້ຖາມບໍ່ເທື່ອ ອາການເທື່ອເຈົ້າເປັນ? ບໍ່. ບໍ່ໄດ້ຄຸຍກັນເລີຍບໍ່? ບໍ່. ພໍ່ກໍຍັງບໍ່ໄດ້ຮູ້ບໍ່? ພໍ່ລາວບໍ່ຮູ້ບໍ່? ພໍ່ແຮງບໍ່ຮູ້? ໂດຍ ບໍ່ໄດ້ບອກ ບໍ່ໄດ້ຫຍັງເພິ່ນບໍ່ຊະ? ບໍ່ ບໍ່ພໍ ບໍ່ພໍພໍ່ຊະ. ເຊົ້ານີ້ມາກະເຫັນອ້າຍວ່າເພິ່ນເມືອບ້ານແລ້ວອະ. ບໍ່ສູ່ພໍ້ ບໍ່ພໍ້ພໍ່ ແລ້ວກໍເລີຍບໍ່ມີເວລາຊິໄດ້ບອກ. ໂດຍ ແຕ່ວ່າແມ່ນີ້ເດ້ ສັກຄືວ່າຢູ່ນຳກັນຢູ່ ບໍ່ໄດ້ ເພິ່ນບໍ່ໄດ້ຖາມ ບໍ່ໄດ້ບອກເລີຍບໍ່? ບໍ່ ເພິ່ນບໍ່ໄດ້ ບໍ່ໄດ້ຄຸຍກັນເລີຍ? ບໍ່. ເພິ່ນບໍ່ຫ່ວງໂຕບໍ່ ຈັກເພິ່ນນີ້ແຫຼະ. ຈັກແຫຼະ ເພິ່ນບໍ່ໄດ້ຖາມ. ມື້ວານນີ້ເພິ່ນກະ ແທນທີ່ເພິ່ນຮູ້ ເພິ່ນໜ້າຊິຖາມເນາະ ທີ່ວ່າອ້າຍເວົ້າຫັ້ນເນາະ. ໂດຍ ເພິ່ນກໍຕ້ອງແບບມີຄວາມເປັນຫ່ວງ ແຕ່ເພິ່ນກໍເຊີຍໆເລີຍ. ໂດຍ ອໍ ແທນທີ່ລູກສາວທັງຄົນ ພີ່ນ້ອງເນາະ ບໍ່ແມ່ນວ່ານ້ອງບັດໄຊເວົ້າ ຄັນແນວວ່າຄືແມ່ນ້ອງບັດໄຊນີ້ ລູກສາວຫຼ້າລາວ ໂອ້ຍ ຕິແຕ່ບໍ່ນັ້ນ ໄຂ້ໜ້ອຍໜຶ່ງກະແພງ ວ່າງ່າຍໆ ກະພີ່ນ້ອງເນາະ. ໂດຍ ຕິແຕ່ບໍ່ໄຂ້ບໍ່ນັ້ນ ໂອ້ຍ ຮອດບໍ່ຢາກອັນນັ້ນພຸ້ນແຫຼະພີ່ນ້ອງເອີຍ. ຄວາມເພິ່ນແພງ ໂຮງຮ່ຳໂຮງຮຽນກະບໍ່ໃຫ້ໄປພີ່ນ້ອງເອີຍ. ໂດຍ ອັນນີ້ລູກເຕົ້າຊິໄດ້ຜ່າຕັດ ເວົ້າງ່າຍໆ ກະໄປກວດເຈີພະຍາດ ຍັງບໍ່ຖາມລູກ ກະຖືວ່າເພິ່ນເຊີຍໆຢູ່ ເພິ່ນບໍ່ແພງ ເພິ່ນບໍ່ຫ່ວງເຈົ້າຊັ້ນແຫຼະ. ໂດຍ ກະບໍ່ຮູ້ນຳລາວ ພີ່ນ້ອງ ເວົ້າໄປກ່ອນກໍບໍ່ໄດ້ເນາະ ແຕ່ວ່າເພິ່ນຫ່ວງຢູ່ ແຕ່ວ່າເພິ່ນບໍ່ກ້າຖາມບໍ ຄືແນວໃດ? ບໍ່ແມ່ນດອກ ເຮົາວ່າ. ເອົາ ເພາະວ່າສຳຄັນກໍຄືຄອບຄົວຫັ້ນແຫຼະເນາະ. ໂດຍ ຄອບຄົວນີ້ຄືສຳຄັນສຸດ ກຳລັງໃຈຈາກຄອບຄົວ ບໍ່ວ່າເຮົາຊິເປັນໄຂ້ເປັນຫຍັງກະ ຄະແນນວ່າຄອບຄົວຊັບພອດດີ ຄອບຄົວໃຫ້ກຳລັງໃຈດີນີ້. ໂດຍ ຜູ້ລູກຜູ້ທີ່ເພິ່ນເຈັບເປັນເອັນອຸ່ນນີ້ກະມີກຳລັງໃຈສູ້ເນາະ. ໂດຍ ເວົ້າງ່າຍໆກະ ເຮົາໄປຫາໄມ້ ເຮົາໄປເອົາໄມ້ມື້ວານຢູ່ ເຮົາກໍຍັງໄປນຳແມ່ເຖົ້າ. ແມ່ເຖົ້າບໍ່ພາໄປ? ໂດຍ ມື້ນີ້ ແມ່ເຖົ້າລາວຮູ້ແລ້ວບໍ່ເລື່ອງໂຕເປັນ? ຮູ້ແລ້ວ ຮູ້ແມ່ເຖົ້າ. ເຊົ້ານີ້ເຮົາໄປເອົາຜູ້ດຽວ ເຮົາເຊົ້ານີ້ຍ່າງເຮົາເຊົ້າ. ອັນໂຕບອກແມ່ເຖົ້າບໍ່ຕອນມື້ເປັນນະ? ແຕ່ແມ່ເຖົ້າພາໄປເອົາ. ໂດຍ ພໍ້ແມ່ເຖົ້າແລ້ວກໍຖາມເຂົາເຈົ້າ ຖາມເຂົາເຈົ້າ. ເຮົາເປັນແບບຊີ້ແບບຊີ້. ແລ້ວເຂົາເຈົ້າວ່າ ເອີ ມີຮາກໄມ້ຢູ່ຄຸດດີ ເຈົ້າເຫັນເຂົາເຈົ້າກິນຫຼາຍຄົນແລ້ວວ່າ. ກິນເບິ່ງ ພາໄປ. ແທນທີ່ຜູ້ເປັນແມ່ແລະຫຍັງຊິກະຕືລືລົ້ນ ຢ້ານອັນ ເວົ້າຂໍໂທດນຳ ຢ້ານລູກຕາຍປະເດ້ ເພິ່ນວ່າ. ໂດຍ ເຮົາເນາະ ຈ່ອຍລູກເປັນນັ້ນເປັນນີ້ມາ ຍ່າງ ແຮງຍ່າງໄປຜູ້ດຽວ ບັດນີ້ຜູ້ຍິງອີກ ພີ່ນ້ອງເນາະ. ໂດຍ ສົມມຸດວ່າໄປລົ້ມຊະ ເປັນວິນກາງທາງ ເຮົາຊິຮູ້ບໍ່ຊະເນາະ? ແມ່ນ ໂທລະສັບກໍບໍ່ໄດ້ມີເນາະ. ຈັກຊິໄປນຳຫາຢູ່ໃສ? ກໍຈັກຊິວ່າແນວໃດພີ່ນ້ອງ ກໍເບິ່ງໄປນຳກັນນີ້ແຫຼະ. ແຕ່ວ່າບໍ່ໄດ້ຄຽດບໍ່ຫຍັງກັນລະວ່າ? ບໍ່. ບໍ່ໄດ້ຜິດຫຍັງກັນລະວ່າ? ໂດຍ ຢ້ານວ່າເພິ່ນຄຽດ ຢ້ານວ່າເຈົ້າຮ້າຍເພິ່ນ ເພິ່ນເລີຍບໍ່ຖາມ. ບໍ່ ບໍ່ໄດ້ຮ້າຍ. ຢ້ານວ່າເຮັດຜິດໃຈເພິ່ນບໍ່ຈັກ. ບໍ່ນະ ບໍ່ມີດອກ. ໂອເຄ ແຕ່ວ່າເພິ່ນບໍ່ໄດ້ຖາມເນາະ. ໂດຍ ເອົາ ເພິ່ນມາເຊົ້ານີ້ ເພິ່ນ ເຮົາມາແລ້ວ ເຮົາກໍນອນໄດ້ ເພິ່ນກໍເອົາອອກແລ້ວ ລົງໄປຊຽງແມ່ເຖົ້າເພິ່ນ. ຍັງບໍ່ໄດ້ຂຶ້ນມາເລີຍ. ເພາະນ້ອງບັດໄຊກໍມີເລື່ອງຊິຖາມເພິ່ນຢູ່ ພີ່ນ້ອງ ແມ່ນ້ອງນ້ອຍກໍໄດ້. ໂດຍ ເພາະວ່າມາມື້ເຊົ້ານີ້ແຫຼະ ເຫັນອ້າຍນ້ອງນ້ອຍຢູ່ ແລ້ວນ້ອງບັດໄຊຖາມຫຍອກເພິ່ນວ່າ ໄດ້ແລ້ວບໍ່ເງິນວະ ອັນທີ່ວ່ານ້ອງບັດໄຊມອບໃຫ້ ຝາກມານຳແມ່ນ້ອງນ້ອຍຫັ້ນແຫຼະເນາະ. ໂດຍ ຝາກມາ 100,000 ພີ່ນ້ອງ ແຕ່ຜູ້ໃຫຍ່ຝາກມາໃຫ້ຫັ້ນແຫຼະ ເພາະວ່ານ້ອງບັດໄຊກໍບໍ່ຄ່ອຍໄດ້ເຈີກັບອ້າຍເພິ່ນ ກໍເລີຍວ່າຝາກໃຫ້ນຳແມ່ ຝາກໃຫ້ພໍ່ເພິ່ນນຳ ແລ້ວກໍລູກຊາຍ ແລ້ວກໍແມ່ນ້ອງນ້ອຍຄົນລະ 100,000. ໂດຍ ມີແຕ່ນ້ອງນ້ອຍໄດ້ 500,000 ນີ້ນະ ພີ່ນ້ອງເອີຍ. ແຕ່ວ່າຖາມອ້າຍເພິ່ນວ່າກີ້ນີ້ ເພິ່ນວ່າຟັງນ້ອງບັດໄຊມາ ຄລິບສາວເບວ ພີ່ນ້ອງ ມີຢູ່ຄລິບສາວເບວ. ໂດຍ. ເພິ່ນວ່າບໍ່ໄດ້ ເພິ່ນວ່າ ແມ່ຍັງບໍ່ໄດ້ໃຫ້ວ່າ. ເອົ້າ ນ້ອງບັດໄຊຖາມແມ່ອັນເພິ່ນມື້ນັ້ນວ່າ ເອົາເງິນໃຫ້ລູກຊາຍແລ້ວບໍ່? ເພິ່ນວ່າໃຫ້ແລ້ວ. ເປັນແນວໃດຄວາມຮູ້ສຶກ? ດີໃຈ ດີດດອງ ດີດ ເຕັ້ນດີດດອງດອງດອງ ລາວວ່າ. ນ້ອງບັດໄຊກໍເລີຍວ່າບໍ່ໄດ້ອັນນັ້ນເລີຍ. ແຕ່ກໍຢ່າເພິ່ນແຫຼະ ເພາະຢ່າງໜ້ອຍເຮົາກໍມອບໃຫ້ແມ່ເພິ່ນແດ່ເດ້ ເພິ່ນຊິໃຫ້ບໍ່ໃຫ້ກໍຂຶ້ນຢູ່ກັບເພິ່ນ. ໂດຍ. ກໍບໍ່ເປັນຫຍັງເພິ່ນນະ ເພາະວ່ານ້ອງບັດໄຊກໍເອົາໃຫ້ເພິ່ນແລ້ວວ່າຊັ້ນຊະ ເພາະວ່າຝາກກໍບອກຄັກແລ້ວເດ້ວ່າຝາກໃຫ້ລູກຊາຍເນາະ. ໂດຍ. ແມ່ນລະ ເຮົາບໍ່ບອກນີ້ ຄືວ່າອ້າຍເພິ່ນເອົາໃຫ້ແລ້ວບໍ່ ແລ້ວອ້າຍຈະຕົວະບໍ່? ຈັກຄືກັນ. ນ້ອງນ້ອຍກໍບໍ່ຮູ້ຕິ? ໂດຍ ແຮງບໍ່ຮູ້ແຫຼະ. ເພາະວ່າເພິ່ນກໍບໍ່ໄດ້ສູ່ ບໍ່ໄດ້ສູ່ຢູ່ຊະ ວ່າງ່າຍໆ. ແລ້ວກໍບໍ່ໄດ້ສູ່ຄຸຍກັນບໍ່ກັບມັນ? ບໍ່ ມີແຕ່ໄປຕະຫຼອດ ໄປໃຜໄປມັນເນາະ. ໂດຍ ມີແຕ່ບໍ່ຕື່ນມາ. ແມ່ນ ໄດ້ກິນເຂົ້ານຳກັນຢູ່ບໍ່ແຕ່ລະມື້? ບໍ່ ກິນໃຜກິນມັນ. ເຂົ້າຍັງກິນໄດ້ຄົນລະເທື່ອ. ໂດຍ ມີແລ້ວກໍກິນ ບໍ່ມີແລ້ວກໍຢ່າ ໃຜຢາກກໍຫາກິນແບບ ຫາກິນໃຜມັນຕິ? ໂດຍ. ໃຜຢາກມີຊີວິດຢູ່ກໍຫາກິນຕິ? ແມ່ນ. ບໍ່ເຄີຍກິນເຂົ້າແບບຫົວພາເລີຍນະ. ບໍ່ເຄີຍແບບຄົບໜ້າຄົບຕາຈັກເທື່ອ. ໂດຍ. ເອົາ ນັ້ນແຫຼະພີ່ນ້ອງເອີຍ ຈັກນາທີ? 24 ແລ້ວ. 24. ໂອ້ໂຫ ມີແຕ່ວ່າຈັກໜ່ອຍ ດຽວຊິໄດ້ພານ້ອງນ້ອຍອອກໄປຖ້າເຂົາເບົາລີຢູ່ທີ່ໃໝ່ແຫຼະພີ່ນ້ອງເນາະ. ໂດຍ ດຽວຈັ່ງວ່າກັນ. ໂອເຄ ດຽວຊິເກັບໄວ້ໃຫ້ເພິ່ນ ພໍດີວ່າລວມທັງໝົດ ເງິນນ້ອງນ້ອຍແຈ້ງເທື່ອໜຶ່ງເປັນ 5,000 ບາດເດີ. ໂດຍ. ເງິນເຈົ້າຢູ່ນຳອ້າຍຕອນນີ້. ໂດຍ. ກະນຳວ່າໂຕບໍ່ໄດ້ອັນໄປກວດກະຊິເກັບໄວ້ເລື່ອງລົດໂຕຫັ້ນແຫຼະ. ໂດຍ. ແຕ່ວ່າເລື່ອງນີ້ຕອນນີ້ກະຢຸດໄວ້ກ່ອນ ເລື່ອງລົດເລື່ອງບ້ານ ເຮົາເອົາຊີວິດກ່ອນວ່າຊັ້ນຊະ. ໂດຍ. ໄປ ມີແຕ່ວ່າສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ ກະແຈ້ງບອກ FC ແຈ້ງບອກນ້ອງນ້ອຍ 1,000 ບາດ. ໂດຍ. ເພີ່ມເຕີມ. ໄປ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ຂອບຄຸນ ຂອບຄຸນພໍ່ໆແມ່ໆ FC ທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈໃຫ້ທາງນ້ອງນ້ອຍກັບນ້ອງພັດໄຊໂດຍຕະຫຼອດມາ ພີ່ນ້ອງເນາະ. ທຸກ ອ່ານເບິດທຸກຄອມເມັນພີ່ນ້ອງ ຖ້າຫາກວ່າບໍ່ໄດ້ຕອບຄອມເມັນຜູ້ໃດກໍຕ້ອງຂໍໂທດຂໍອະໄພນຳ ເພາະວ່າມັນກໍຫຼາຍແຮງພີ່ນ້ອງເນາະ. ໂດຍ. ຄລິບໜຶ່ງ 200-300 ຄອມເມັນ ບັດນີ້ນ້ອງພັດໄຊລົງໄປມື້ລະສອງສາມຄລິບພີ່ນ້ອງເນາະ ມັນກໍຫຼາຍພີ່ນ້ອງເອີຍ. ເຮົາກໍຄືບາງມື້ເຮົາເມືອກໍພະຍາຍາມໄລ່ຕອບ ເວລາວ່າງໆ ນ້ອງພັດໄຊກໍໄລ່ຕອບ ແລະ ອ່ານຢູ່ພີ່ນ້ອງເອີຍ. ແຕ່ວ່າບາງເທື່ອອາດຊິຕອບບໍ່ເບິດ ກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີ. ໂດຍ ໄປ ດຽວຈັ່ງວ່າກັນໃໝ່ພີ່ນ້ອງ. ສຳລັບຄລິບນີ້ລາແລ້ວ ສະບາຍດີ. ສະບາຍດີ.